ສະບາຍດີ, ຄລິບນີ້ຈະມາແນະນຳວິທີການໃຊ້ TradingView ຢູ່ຄອມເນາະ. ເຊິ່ງຄອມນີ້ເຮົາສາມາດເຂົ້າຢູ່ເວັບໄຊໄດ້ເລີຍເນາະ. ທຳອິດແມ່ນໃຫ້ທຸກຄົນເຂົ້າໄປທີ່ Google ເນາະ ແລ້ວພິມຄຳວ່າ TradingView. ກົດເຂົ້າໄປ TradingView ເນາະ. ຫຼັງຈາກເຂົ້າມາ TradingView ແລ້ວເນາະ ແມ່ນໃຫ້ທຸກຄົນລັອກອິນເຂົ້າລະບົບກ່ອນເນາະ. ເຊິ່ງວິທີການລັອກອິນລະແມ່ນ ເຮົາຈະເຂົ້າຢູ່ໝ່ອງນີ້ເນາະ ສະເຕຕັສຢູ່ໝ່ອງນີ້ ຮູບໂຕນີ້ແມ່ນໂປຣໄຟລ໌ຂອງເຮົາ. ກົດໃສ່ນີ້ເພື່ອລັອກອິນອີເມວ ແລ້ວກະຕັ້ງຊື່ TradingView ຫຍັງຕ່າງໆ ຢູ່ບ່ອນນີ້ເນາະ. ຫຼັງຈາກທີ່ເຮົາລັອກອິນອີເມວເຂົ້າແລ້ວເນາະ ເຮົາກະສາມາດເສີດສັນຍະລັກຕ່າງໆເນາະ ເພື່ອຄົ້ນຫາຄູ່ທີ່ເຮົາຈະວິເຄາະ ໂດຍການເສີດເນາະ. ພິມຄຳວ່າ XAUUSD ຕົວຢ່າງນີ້ກຣາຟທອງຄຳເນາະ. ຫຼັງຈາກເຫັນຂຶ້ນມາແລ້ວ ເຮົາກໍກົດໃສ່ Launch Chart ຕົວນີ້ເນາະ. ນີ້ກໍເປັນໜ້າຕາກຣາຟທອງຄຳເນາະ ໃນ Timeframe M15 ນາທີ. ຫຼັງຈາກທຸກຄົນເຂົ້າມາແລ້ວເນາະ ສິ່ງທີ່ຕ້ອງຮູ້ເນາະ ກ່ຽວກັບ TradingView ເນາະ ເມື່ອເຂົ້າມາໃໝ່ ຕ້ອງຮູ້ບ່ອນເອີ້ນອຸປະກອນຕ່າງໆອອກມາເນາະ ອຸປະກອນພື້ນຖານທີ່ທຸກຄົນເຫັນຢູ່ນີ້ເນາະ. ອັນນີ້ເປັນອຸປະກອນພື້ນຖານທີ່ມີຢູ່ໃນ TradingView ຢູ່ແລ້ວເນາະ. ເຮົາສາມາດເອີ້ນອອກມາໄດ້ໂດຍການແນມຊອກຫາຢູ່ທາງຊ້າຍມືນີ້ເນາະ, ຄລິກລູກສອນນ້ອຍໆ ແລ້ວໄປຕິດດາວເນາະ, ກົດໃສ່ດາວ, ມາກໃສ່ດາວເນາະ. ເຄື່ອງມືຕົວໃດທີ່ເຮົາຕ້ອງການໃຊ້ ຫຼືວ່າຈະໄດ້ໃຊ້ຕະຫຼອດ ແມ່ນຕິກອອກມານອກເນາະ. ເມື່ອເຮົາຕິກດາວປຶບ ມັນຈະອອກມານອກແບບນີ້ເລີຍ. ອອກມານອກເພື່ອຄວາມສະດວກໃນການກົດໃຊ້ເນາະ, ເຊັ່ນວ່າເສັ້ນ Trend Line ເນາະ, ເສັ້ນແນວນອນຫຍັງຕ່າງໆ, ເສັ້ນຕີໂຊນເນາະ, ຕີໂຊນ ແລ້ວກະຕີໂຊນ, ຕີສະວິງຫຍັງຕ່າງໆເນາະ, ເຮົາສາມາດເອົາອອກມາໃຊ້ໄດ້. ແລະທີ່ສຳຄັນເນາະ ທຸກຄົນຕ້ອງຮູ້ວິທີການປ່ຽນ Timeframe ເນາະ. ທຳອິດເຮົາເຂົ້າ TradingView ມາໃໝ່ໆ ມັນຈະບໍ່ທັນມີ Timeframe ນີ້ເນາະ, ທຸກຄົນສັງເກດ 1 ນາທີ 3 ນາທີ 5 ນາທີ ມີແຕ່ Timeframe Day Timeframe ດຽວ. ໃຫ້ຄລິກລູກສອນທາງຂ້າງໝ່ອງນີ້ເນາະ, ຫຼັງຈາກນັ້ນໃຫ້ໄປຕິກດາວເອົາ Timeframe 1 ນາທີ 5 ນາທີ 15 ນາທີ 30 ນາທີ 1 ຊົ່ວໂມງ 4 ຊົ່ວໂມງ ຈົນຮອດ Day ແລ້ວກໍ Week ເນາະ. ມັນຈະຂຶ້ນອອກມາເປັນແຖບຫຼາຍໆແບບນີ້. ຫຼັງຈາກຮູ້ເອີ້ນ Timeframe ຂຶ້ນມາແລ້ວ ເຮົາຈະສາມາດປ່ຽນ Timeframe ໄດ້ສະບາຍເນາະ ເພື່ອວິເຄາະທັງພາບໃຫຍ່ແລ້ວກໍພາບນ້ອຍໄດ້. ຫຼັງຈາກຮູ້ຕົວນີ້ແລ້ວເນາະ ຮູ້ວິທີປ່ຽນ Timeframe ແລ້ວ ຕ້ອງຮູ້ວິທີການເພີ່ມ Indicator ເນາະ, Indicator ຂອງ Community ເນາະ ຂອງ System. ສຳລັບຜູ້ທີ່ຊື້ແພັກເກັດມາແລ້ວຕ້ອງຮູ້ວິທີການເນາະ. ການເພີ່ມ Indicator ແມ່ນເຮົາຈະກົດໝ່ອງນີ້ເນາະ Indicator, ຫຼັງຈາກນັ້ນກົດຕົວຮູບປະແຈນີ້ເນາະ Invite Only. ຖ້າເປັນພາສາໄທກໍສະເພາະຜູ້ໄດ້ຮັບເຊີນເທົ່ານັ້ນເນາະ. ຫຼັງຈາກນັ້ນຈະເຫັນເຄື່ອງມືເນາະ Gold Sniper, Infinity ແລ້ວກະ Easy Money ເນາະ. ເຮົາກໍຢາກໃຊ້ເຄື່ອງມືຕົວໃດ ເຮົາກໍຄລິກໃສ່ເນາະ. ຕົວຢ່າງ ກົດໃສ່ Gold Sniper ກັບ Infinity Trade ເນາະ ສອງເຄື່ອງມື. ທຸກຄົນສັງເກດເຫັນວ່າເສັ້ນລາຍນ້ຳສີຟ້ານີ້ເປັນ Indicator Infinity Trade ເນາະ, ສ່ວນເສັ້ນລາຍສອງເສັ້ນເທິງ ສອງເສັ້ນລຸ່ມທີ່ມັນແລ່ນນີ້ ແມ່ນເຄື່ອງມືຂອງ Gold Sniper ເນາະ. ກໍມີປະມານນີ້ເນາະ ສຳລັບວິທີການໃຊ້ງານພື້ນຖານ TradingView ຢູ່ຄອມພິວເຕີ.